ເພື່ອນໆ ຈາກອາລີຟາມເນາະ, ມື້ນີ້ກໍມາສົ່ງທູບຟັກໄຂ່ຄືເກົ່າ 352 ໜ່ວຍເກຣດ A ເຕັມສະເປັກເຈົ້າ ກັບ 176 ໜ່ວຍເກຣດ A ເຕັມສະເປັກຄືກັນເຈົ້າເນາະ. ໃນອາລີຟາມນີ້ມີຫຼາກຫຼາຍເດີເຈົ້າເດີ, ນັບຕັ້ງແຕ່ 80 ໜ່ວຍ, 112 ໜ່ວຍ, 176, 352, 264, 528, 1056 ໜ່ວຍ, 704 ໜ່ວຍ ມີໝົດເດີເຈົ້າເດີ. ມັກແບບໃດ A B C D E ເຈົ້າເນາະ, ເປັນເກຣດ ເປັນເກຣດ ສາມາດເລືອກເບິ່ງໄດ້. ສົມທຽບໃສ່ຕູ້ 176 ໜ່ວຍເດີເຈົ້າເດີ, ຈະມີເກຣດ A B C D E ກໍສາມາດເຮັດໄດ້ເດີເຈົ້າເດີ. ເກຣດຂອງມັນນີ້ໝາຍເຖິງອາໄຫຼ່ທີ່ເຮົາໃສ່ເດີເຈົ້າເດີ. ເກຣດ A ກໍເຮົາຈະຫາອາໄຫຼ່ທີ່ດີສຸດເທົ່າທີ່ຈະຫາໄດ້ແລ້ວໃສ່ໃຫ້ເຈົ້າເນາະ. ເກຣດ B ກໍຊິເຮັດຮອງລົງມາ. ເກຣດ A ກັບເກຣດ B ສັງເກດງ່າຍໆເຈົ້າເນາະ. ແຜ່ນກັນຄວາມຮ້ອນເຮົາຈະບໍ່ໃສ່ເຈົ້າເນາະ, ສຳລັບເກຣດ B ເຈົ້າ ມັນຈະເປັນໄມ້ອັດພຽວໆເລີຍເຈົ້າ, ໄມ້ອັດສີໃດກໍຈະເປັນແບບນັ້ນເລີຍ. ການໃສ່ໄມ້ອັດກັບແຜ່ນກັນຄວາມຮ້ອນດີບໍ່ເນາະ? ຄ້າຍໆຄືເຮົາອອກແດດຫັ້ນແຫຼະເຈົ້າ, ເຮົາມີແຜ່ນກັນຄວາມຮ້ອນ ເຮົາມີອັນນັ້ນເສື້ອ ມີຄັນຮົ່ມ ມັນກໍດີກວ່າເຮົາກໍໄປອາບແດດແທ້ໆເນາະເຈົ້າເນາະ. ມາກໍຊ່ວຍຮັກສາເນື້ອໄມ້ ຮັກສາອຸນຫະພູມໄດ້ດີກວ່າເຈົ້າເນາະ. ພັດລົມກໍພັດລົມຮາຕາລິເດີເຈົ້າເດີ. ສ່ວນໂຕອັນນັ້ນກໍຈະເປັນພັດລົມຮາຕາລິຄືກັນ ພຽງແຕ່ປ່ຽນແຜ່ນກັນຄວາມຮ້ອນຫັ້ນອອກເຈົ້າ. ເບິ່ງຣີວິວຕື່ມໃນໂພສເຮົາປະໄວ້ຢູ່ເດີເຈົ້າເດີ. ຂອບໃຈຫຼາຍໆເຈົ້າ.